ຢູ່ແຖວນີ້ກໍຄືທີ່ແມ່ນສູງກວ່າໝູ່ເລີຍເນາະ ເປັນບັນຍາກາດຢູ່ໃນບ້ານຊົນເຜົ່າມົ້ງ. ນີ້ເຮືອນເດີກໍແຊວໝົດ ໃນທາງນັ້ນກໍມີ. ອໍ ອັນນີ້ກໍແຊວຕິ ແຊວຊີ້ນແມ່ນບໍ່? ແມ່ນ. ອໍ ໃຫ້ເບິ່ງເດີ. ໂອ້ ງາມເນາະ. ຍັງເຂົ້າໂຮງຮຽນບໍ່? ຍັງ. ຍັງ ຍັງຮຽນຢູ່ກັນເລີຍ? ຢູ່ຊຳເຕີ. ຮຽນຢູ່ຊຳເຕີ. ມໍເລີແລ້ວນ້ອງ? ມໍ 5. ມໍ 5. ໂອ້ ຍັງເປັນສາວນັກຮຽນເດ້ນີ້. ຊື່ເດີ ອ້າຍຂໍຖາມເດີ ຊື່ແນວເລີ? ຊື່ເຍຍ. ຊື່ເຍຍ. ໂອ້ ຊື່ເງິນນີ້ຊັ້ນເນາະ. ໂອ້ຍເນາະ ບ່ອນນີ້ເຂົາເອົາຫີນມາເຈີບໆແບບນີ້ ບໍ່ເຊື່ອຊີມັງເລີຍແຫຼະ ບໍ່ເຊື່ອປູນ. ສະບາຍດີ ສະບາຍດີ ບັນຍາກາດຍາມເຊົ້າທຸກຄົນ. ຕອນນີ້ບ່າວສຽງຊຳໃຕ້ກະຢູ່ທີ່ບ້ານນາຫຼ້າເນາະ ບ້ານນາຫຼ້າ ເມືອງຊຳໃຕ້ ແຂວງຫົວພັນ. ແຕ່ຕອນນີ້ບ່າວສຽງກໍຈະພາທຸກຄົນເລາະທ່ຽວຊົມເບິ່ງບັນຍາກາດຂອງບ້ານຊົນເຜົ່າມົ້ງ. ບ້ານຊົນເຜົ່າມົ້ງນີ້ເປັນບ້ານໜຶ່ງທີ່ຢູ່ລຶກລັບທີ່ສຸດຂອງເມືອງຊຳໃຕ້ເລີຍກໍວ່າໄດ້ເນາະ. ນັ້ນກໍຄືບ້ານປ້ອມຄໍທຸກຄົນ ບ້ານປ້ອມຄໍ. ເສັ້ນທາງຈະໄປເນາະ ຈະໄດ້ຂ້າມນ້ຳ ກາຍບ້ານນາຫຼ້າມາ ກໍຂ້າມ ເອີ້ນຊື່ນ້ຳແອດເນາະ ເອີ້ນນ້ຳແອດນີ້ເນາະ. ແຕ່ວ່າເຮົາຈະໄປນີ້ກໍໄປຂຶ້ນນີ້ແຫຼະ ຂຶ້ນພູເຂົາຂຶ້ນດອຍນີ້ ໄປທາງນີ້ເນາະ. ໄປ ເປັນແນວໃດກໍຕິດຕາມຊົມໄປນຳກັນນະທຸກຄົນເດີ ເພາະວ່າບັນຍາກາດທ່ຽວຊົມເຂດຊົນນະບົດເມືອງຊຳໃຕ້ ແຂວງຫົວພັນນີ້ ກໍເປັນບັນຍາກາດໜຶ່ງທີ່ມີເສັ້ນທາງຮ້າຍແຮງ ແລ້ວກໍຂຶ້ນເຂົາທີ່ສຸດເນາະ. ນີ້ ກຽມເດີນທາງໄປທຸກຄົນ ໄປຕິດຕາມຊົມໄປນຳກັນ. ຕອນນີ້ເຮົາກໍເດີນທາງເນາະ ຈະໄດ້ຂ້າມນ້ຳເນາະທຸກຄົນ ຄ່ອຍໄປ ເພາະວ່າເສັ້ນທາງນີ້ເປັນເສັ້ນທາງທີ່ຮ້າຍແຮງ. ໂອ້ໂຫ ເຂົາເຈົ້າລົງມາແລ້ວ. ໂອ້ ວ້າ ຊ້ອນລົງມາ. ທາງຮ້າຍບໍ່? ໄປໄດ້ບໍ່? ໄດ້ເນາະ. ຈະໄປກັນເລີຍນີ້ ໄປຊຳເຕີ. ເນາະ ລຸຍລອງເບິ່ງ ບ່າວສຽງຈະໄປໄດ້ບໍ່ທຸກຄົນ. ໂອ້ໂຫ ທາງນີ້ ຄວາມຊັນແລ້ວກໍຄົດເລີຍເນາະ. ທຸກຄົນເນາະ ກ່ອນຈະໄດ້ຄລິບໜຶ່ງໃຫ້ FC ໄດ້ເບິ່ງນີ້ ໂອ້ຍ ກະຄ່ອນຂ້າງລຳບາກເລີຍເນາະ ເພາະວ່າເປັນສາຍລຸຍເນາະ ບ່າວສຽງລຸຍຕະຫຼອດເລີຍຫັ້ນນະ. ໂອ້ ປ່າໄມ້ຍັງຫຼາຍເດີທຸກຄົນ ເຂດນີ້ອະ ປ່າໄມ້ຍັງແໜ້ນໜາອຸ້ມຖ້ວມເດ້. ກະລຸກຈາກທາງຍ່າງໄປນີ້ກະປະມານ 6-7 ຫຼັກນີ້ເນາະ ປະມານນີ້ແຫຼະ. ຖ້າຝົນຕົກນີ້ ໂອ້ຍ ຫວາດສຽວເລີຍທຸກຄົນເນາະ ຖ້າຝົນຕົກ ດີແຕ່ຢ່າຕົກເດີ. ແຕ່ກໍເວົ້າບໍ່ໄດ້ເນາະ ຊ່ວງນີ້ເປັນຊ່ວງໄລຍະທີ່ລະດູຝົນຕົກແລ້ວເນາະທຸກຄົນ. ລະດູນີ້ເປັນລະດູຝົນຕົກເນາະ. ໂອ້ ຍັງມີປ່າໄມ້ແໜ້ນໜາເນາະ. ເຂດນີ້ໜ້າຈະແມ່ນເຂດທີ່ປ່າຫວງຫ້າມແຫຼະເນາະ ຄືຊິແມ່ນປ່າຫວງຫ້າມປະມານນີ້ແຫຼະ. ບ້ານລຶກລັບເນາະ ບ້ານລຶກລັບທີ່ສຸດເລີຍແຫຼະບ້ານນີ້. ສາວມົ້ງ ສາວມົ້ງໄປຊຳເຕີເນາະ ໄປຕົວເມືອງທຸກຄົນ. ເຂົາເຈົ້າເດີນອອກໄປຊື້ຂອງຢູ່ຕົວເມືອງເນາະ. ສາວມົ້ງກະໂປງລາຍ. ໂອ້ ເຂົາເຮັດໄຮ່ນີ້ທາງນີ້ ບາງຈຸດບາງບ່ອນກໍເຮັດໄຮ່. ຍເດ້ ຄວາຍປ່ານີ້ ຄວາຍປ່າ. ປ້າ ເສັ້ນທາງ ມາຖາມເບິ່ງ. ໂອ້ ສະບາຍດີ ຢູ່ບ້ານເດີ ອ້າຍຢູ່ບ້ານເດີ? ຊຽງດີ. ບ້ານຊຽງດີ. ອໍ ມາໃຫ້ເດີອີນະ? ຫົວຕະງົວ. ຫົວຕະງົວ. ອໍ ຢູ່ກະເດີ ອັນເຮືອນງົວນະ? ນີ້ ຢູ່ເທິງນີ້. ໂອ້ ມີຫຼາຍບໍ່ງົວເຈົ້າ? 30 ປາຍ. 30 ປາຍ. ວ້າວ ບໍ່ທຳມະດາເວີຍທຸກຄົນ ທີ່ວ່າຢູ່ໃນເຂດຊົນນະບົດ ແຕ່ວ່າມີງົວເນາະ ລ້ຽງງົວຫຼາຍ 30 ປາຍໂຕ. ປີໜຶ່ງເກີດໄດ້ຫຼາຍບໍ່ລູກມັນ? ໄດ້ປະມານ 10 ໂຕ. ປີໜຶ່ງໄດ້ປະມານ 10 ໂຕລູກມັນນະ? ໂອ້ ເຖົ້າແກ່ເດ້ທຸກຄົນນີ້ ເສດຖີງົວຊ້ຳໄດ໋ນີ້. ນີ້ກໍຄືບັນຍາກາດທີ່ເຂົາເຈົ້າຢູ່ໃນເຂດຊົນນະບົດເນາະ ແຕ່ວ່າເຂົາຈະມີວິທີການລ້ຽງງົວລ້ຽງຄວາຍຕາມທຳມະຊາດນີ້ ເຂົາຈະມາຮົ້ວ ມີສວນຫຍ້າແມ່ນບໍ່? ໂອ້ ຄັກແທ້ເນາະ. ນີ້ ອັນນີ້ເຫຼັກໜາມໄປລ້ອມອີກເນາະ. ເອົາ ຂອບໃຈເດີ. ນີ້ທຸກຄົນເນາະ ທີ່ເຂົາເຈົ້າຢູ່ຕາມເຂດຕາມດອຍ ແລ້ວກໍເປັນບັນຍາກາດທີ່ເຂົາເຈົ້າຕິດກັບທຳມະຊາດ ອັນນີ້ແຫຼະ ຈະລ້ຽງງົວລ້ຽງຄວາຍເນາະ ຫຼາຍ ຢ່າງຕ່ຳນີ້ຄົນໜຶ່ງກໍປະມານ 30-40 ໂຕແຫຼະເນາະ. ນີ້ ໂອ້ ສຸດເລີຍເນາະທຸກຄົນ. ນີ້ກໍຄືບັນຍາກາດທີ່ເຮົາເດີນທາງໄປທ່ຽວເຂດຊົນນະບົດເນາະ ຊົນນະບົດຊົນເຜົ່າມົ້ງ ແຕ່ວ່າເຂົາເຈົ້ານີ້ລ້ຽງງົວລ້ຽງຄວາຍຕາມທຳມະຊາດ. ໂອ້ ຫຼາຍເດ້ ເຮືອນລະ 30-40 ບາງເຮືອນເປັນ 100 200 ກໍມີເນາະ. ເນື່ອງຈາກຄວາມດຸໝັ່ນຂອງເຂົາເຈົ້າແຫຼະທຸກຄົນເນາະ. ປີໜຶ່ງຂາຍງົວສອງສາມໂຕນີ້ກໍຢູ່ໄດ້ແລ້ວ ຊື້ເຂົ້າຊື້ນ້ຳສະບາຍແລ້ວເນາະ. ໃກ້ຈະຮອດບ້ານເຂົາແລ້ວເດ້ທຸກຄົນ. ໂອ້ ອາກາດນະເຢັນດີແທ້ຫວາ. ອໍ ອາກາດເຢັນ. ນີ້ເສັ້ນທາງເຮົາຈະໄປເນາະ. ໂອ້ ລ້ຽວທາງນັ້ນແຫຼະ. ໂອ້ ຢ່າຝົນຕົກເດີ ຖ້າຝົນຕົກນີ້ບ່າວສຽງກັບເຮືອນບໍ່ໄດ້ເດ້ນີ້. ຕອນນີ້ເຮົາກໍກຳລັງເດີນທາງເນາະ ເດີນທາງກຽມຈະຮອດບ້ານຊົນເຜົ່າມົ້ງແລ້ວ. ແຕ່ກໍເບິ່ງບັນຍາກາດແຄມທາງນີ້ກໍຄືສວນຫຍ້າເດ້ ຍັງກວ້າງນະ ວິວຍັງງາມຢູ່ທາງນັ້ນ ແຕ່ວ່າມີນ້ຳໝອກປົກຄຸມຢູ່ ຄືວ່າໜ້າຈະຝົນຕົກແນ່ທຸກຄົນ. ແຕ່ກໍຫວາດສຽວຢູ່ເດີ ຖ້າຝົນຕົກນີ້ເບິ່ງທາງເນາະ ທາງກະເປັນທາງດິນແດງເນາະ ບ່າວສຽງກໍຢ້ານແຕ່ຝົນຕົກຫັ້ນແຫຼະເນາະ. ໄປເດີນທາງຕໍ່ທຸກຄົນ. ຕອນນີ້ເຮົາກະກຽມຈະຮອດເນາະ ຮອດບ້ານເຂົາເຈົ້າເດີ ບ້ານຊົນເຜົ່າມົ້ງ ບ້ານນັ້ນ ບ້ານປ້ອມຄໍ ເອີ້ນບ້ານປ້ອມຄໍ ແຕ່ວ່າເປັນບ້ານລຶກລັບທີ່ສຸດເລີຍແຫຼະ. ຕອນນີ້ເຮົາກໍເດີນທາງມາຮອດບ້ານເຂົາເຈົ້າໄດ້ນີ້ ກໍເຫັນເຂົາເຈົ້າຢູ່ເຮືອນເນາະ. ໂອ້ ມື້ນີ້ກໍວັນທິດແດ່ເນາະ ເດັກນ້ອຍກໍຢູ່ເຮືອນຫຼາຍຢູ່ເດ້. ໂອ້ ແຊວແພບໍ່ນັ້ນ? ແຊວຕີນສີນວ່າແມ່ແຊວ ແຊວຕີນສີນວ່າເຮັດເລີຍນະ. ແຊວແພເນາະ. ແຊວແພຂາຍໄດ໋ ເຂົາເຈົ້າຈະມີຜູ້ມາປ່ອຍ ເປັນຕົ້ນວ່າແພບໍ່ ຕີນສີນຫຍັງຕ່າງໆນະ ຈະປ່ອຍໃຫ້ເຂົາເຈົ້າ ປະຊາຊົນເຂົາເຈົ້າເຮັດເນາະ ເຮັດແລ້ວເຂົາເຈົ້າມີຄົນມາເກັບຊື້ຫັ້ນນະເນາະ ສົ່ງຕ່າງປະເທດໄດ້ນີ້ເນາະ. ເປັນອັນເຄື່ອງປະດັບເນາະ ເຂົານຸ່ງເວລາກິນຈຽງບໍ່ເນາະ ເປັນເຈົ້າບໍ່ຊີ້ນະ. ໄປ ເຮົາຈະເດີນທາງເຂົ້າຢູ່ໃນບ້ານນັ້ນເລີຍເນາະ ກຽມຈະຮອດແລ້ວ. ອັນນີ້ກໍເປັນອັນທ້າຍບ້ານແລ້ວເນາະ ກຽມຈະເຂົ້າຢູ່ທາງໃນບ້ານເນາະ. ໄປ ເດີນທາງຕໍ່. ບ້ານຊົນເຜົ່າມົ້ງ ຊົນເຜົ່າມົ້ງນີ້ເຂົາຈະມັກຢູ່ບ່ອນສູງທີ່ສຸດເລີຍແຫຼະເນາະ. ບ່ອນສູງ ແລ້ວກໍເປັນບ່ອນທີ່ອາກາດເຢັນເນາະ. ເຂົາຈະມັກແບບນີ້ ເພາະວ່າເນື່ອງຈາກການລ້ຽງງົວລ້ຽງຄວາຍນະ ເຂົາຈະປູກຫຍ້ານະ ປູກໄດ້ດີ ຍ້ອນວ່າ ອັນນີ້ອາກາດເຢັນແຮງເດ້ ອັນນີ້ອາກາດເຢັນໆເດ້ທຸກຄົນ. ບ່ອນສູງທີ່ສຸດເລີຍແຫຼະຢູ່ແຖວນີ້ເນາະ ເປັນຈອມພູດອຍ ແລ້ວເຂົາກໍຕັ້ງມາຕັ້ງບ້ານຕັ້ງເຮືອນໃສ່ໃນນີ້ແຫຼະ. ບ້ານຊົນເຜົ່າມົ້ງນີ້ເຂົາຈະ ທີ່ບ່າວຊຽງເຄີຍຖາມປະຫວັດເຂົາເຈົ້າຫັ້ນນະ ເພາະວ່າເຂົາທຳອິດລື່ນເນາະ ຈະມີຄົນມາລ້ຽງງົວລ້ຽງຄວາຍເຊີຊິ ແລ້ວຢູ່ດົນມາແລ້ວກໍເພີ່ມຂຶ້ນ ເພີ່ມຂຶ້ນ ສາມາດຈັດເປັນບ້ານເລີຍເດ້. ມີໂຮງຮຽນເດີ ໂຮງຮຽນຮອດ ປ.5 ເດ້. ໂອ້ ມິດແທ້ ເຂດນີ້ມິດເລີຍເນາະ. ໂອ້ ເຂົາບໍ່ຢູ່ ເຂົາໄປໄຮ່ໄປສວນເຂົາບໍ່ ປະມານນີ້ເນາະ. ບັນຍາກາດ ບັນຍາກາດຢູ່ໃນບ້ານເນາະ ບ້ານປອມຄໍ້. ໂອ້ ງາມແທ້ທຸກຄົນ. ໂອ້ ຫຼາຍເຮືອນສົມຄວນນີ້. ຮອດແລ້ວທຸກຄົນ. ເອົາ ທຸກຄົນເນາະ ຕອນນີ້ບ່າວຊຽງກະເດີນທາງມາຮອດທີ່ບ້ານປ້ອມຄໍ ເມືອງຊຳໃຕ້ ແຂວງຫົວພັນເນາະ ເປັນບ້ານຊົນເຜົ່າມົ້ງ ແລ້ວກະໄດ້ມາສຳຜັດ ແລ້ວກະເບິ່ງບັນຍາກາດຢູ່ໃນບ້ານນີ້ເນາະທຸກຄົນ. ໂອ້ ສະອາດດີແທ້ບ້ານນີ້ເນາະ. ນີ້ແມ່ນເປັນເດີ່ນເນາະ ຄືຈະແມ່ນເດີ່ນສາທາລະນະແຫຼະເນາະ ເຂດນີ້ ທີ່ເຂົາເຈົ້າເອົາໄວ້ເຮັດດິນບຸນ ງານບຸນງານຕ່າງໆ ຢູ່ໃນເດີ່ນນີ້ແຫຼະ ເດີ່ນກວ້າງຢູ່ເນາະ. ໂອ້ ເຮືອນເຂົາເຈົ້າຕັ້ງຢູ່ບ່ອນສູງຊັນເນາະ ຈອມພູດອຍສູງແຮງເດ້ແທ້ນີ້. ຈຸນ້ອງໆຫຼິ້ນ. ສະບາຍດີ ສະບາຍດີ. ອິນອັນເດີ ອົວອາຈີນາ ອົວອາຈີ. ຕາດິນກ້ອນຫີນເນາະນີ້. ຄັກເລີຍເນາະ ນ້ອງໆທີ່ເຂົາເຈົ້າກຳລັງຫຼິ້ນໝາກຫີນນີ້ແຫຼະເນາະ. ເປັນພາສາບ້ານໆ ຫຼືວ່າຫຼິ້ນຕາມພາສາຂອງເຂົາເຈົ້າຫັ້ນແຫຼະເນາະ. ນີ້ກໍ ນີ້ ຄັກເນາະ ມີຄວາມສຸກແບບບ້ານໆຂອງເຂົາເລີຍແຫຼະ. ໄປທຸກຄົນ ເຮົາກໍຈະຍ່າງເລາະເບິ່ງບັນຍາກາດຢູ່ໃນບ້ານນີ້ເນາະ ຍ່າງເລາະທ່ຽວຊົມເບິ່ງບ້ານປ້ອມຄໍເນາະ. ໂອ້ ຫຼາຍເຮືອນເດ້ນີ້ ມີເຮືອນຫຼາຍນີ້ນີ້ ເຮືອນຫຼາຍຫຼັງ. ໂອ້ ງາມແທ້. ໂອ້ ວິວງາມອີ່ຫຼີເລີຍ. ໂອ້ ຄັກແທ້ເນາະ. ໂອ້ ສະອາດດີແທ້ວ່າ ເຮືອນບ້ານ ບ້ານເຂົາເຈົ້າເທິງນີ້. ໂອ້ ແຕ່ວ່າຄົນຢູ່ໜ້ອຍເດ້. ກະເປັນບັນຍາກາດໜຶ່ງເນາະ ທ່ຽວຊົມເບິ່ງບັນຍາກາດຂອງບ້ານປ້ອມຄໍ ເມືອງຊຳໃຕ້ ແຂວງຫົວພັນ. ບ້ານນີ້ຫ່າງຈາກຕົວເມືອງມາກະປະມານເກືອບ 20 ຫຼັກເດີທຸກຄົນ ແຕ່ກະເປັນບ້ານລຶກລັບທີ່ສຸດ ຢູ່ໃນສັນພູເນາະ ຢູ່ໃນສັນພູສູງແຫ່ງໜຶ່ງ ແຕ່ວ່າບໍ່ມີທາງໄປຫາບ້ານອື່ນແລ້ວເນາະ ບ້ານນີ້ນະ. ມັນມີແຕ່ທາງຕັນໝົດແຫຼະ ບໍ່ມີທາງເຂົ້າມາແຕ່ທາງດຽວເນາະ ຊອຍດຽວນີ້ແຫຼະ. ບ້ານເຂົາເຈົ້ານີ້ ໂອ້ ງາມເນາະ ງາມ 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 ແລ້ວກໍສະອາດດີທຸກຄົນ. ໂອ້ ທີ່ນີ້ກໍມີຮ້ານນ້ອຍເດ້ນີ້ ມີຮ້ານນ້ອຍ ຮ້ານຂາຍເຂົ້າໜົມບໍ່ອັນນີ້ເນາະ ອັນນີ້. ໄປທຸກຄົນ ເຮົາຈະຍ່າງເລາະໄປທາງເທິງເນາະ. ໂອ້ຍເນາະ ບ່ອນນີ້ເຂົາເອົາຫີນມາເຈິບໆແບບນີ້ ບໍ່ເຊື່ອຊີມັງເລີຍແຫຼະ ບໍ່ເຊື່ອປູນ. ສະບາຍດີແມ່ເຖົ້າ ສະບາຍດີ. ບໍ່ຍິນນະ. ສະບາຍດີ ສະບາຍດີ. ເຮັດເລີນີ້ອະ ປຸດຕາ ເຮັດອັນເປັນອັນສິນບະ ເປັນແພບະ? ເປົ່າເດ. ຈີ່ເປົ່າບໍ່ຮູ້ຄວາມເນາະ. ນີ້ກໍຄືການທັກແຊວຂອງຊົນເຜົ່າມົ້ງເນາະທຸກຄົນເນາະ ທີ່ເຂົາເຈົ້າມີວັດທະນະທຳເຮັດສິນ ເວລາເນາະເປເຈົ້າ ຫຼືວ່າກິນຈຽງຈະໄດ້ນຸ່ງອັນນີ້ນະເນາະ. ເຮັດຂາຍບໍ່? ຂາຍ. ເຮັດຂາຍເນາະ. ອໍ ແພງບໍ່ແມ່ ແພງບໍ່ແມ່? ເຮັດຂາຍນີ້ແພງບໍ່? ລາຄານີ້ແພງບໍ່? ອໍ ຈ້າງເຮັດເນາະ. ເຮີເບິ່ງແດ່ເດີ ເຮີຫຼານເຂົາເບິ່ງແດ່ເດີ. ນີ້ກໍເປັນວັດທະນະທຳຂອງຊົນເຜົ່າມົ້ງເນາະນີ້ ທີ່ເຂົາເຈົ້າທັກແຊວ ແລ້ວກໍແບບນີ້ແຫຼະ ນີ້ເນາະ ເຮັດຂາຍ ຈະມີຜູ້ມາເກັບຊື້ເນາະ. ອໍ ເຈົ້າ ເຈົ້າ. ສະບາຍດີ ສະບາຍດີ. ພໍ່ເພິ່ນເນາະ. ໂອ້ ພໍ່ເພິ່ນສານແຮ່ບໍ່ທາງນີ້ນະ? ເອີ ຈູແຮ່. ເພິ່ນນັ້ນ ແມ່ເພິ່ນແຊວແພທາງນີ້ເນາະ ແຕ່ວ່າພໍ່ເພິ່ນກະຈັດສານແຮ່ເນາະ. ຂອງແຮ່. ໄປຫາປາຢູ່ທາງລູກ? ນ້ຳລິກ. ນ້ຳລິກ. ເຈົ້າ. ຍັງໄກບໍ່ລູກນີ້ໄປນ້ຳລິກອະ? ຊົ່ວໂມງປາຍ. ຊົ່ວໂມງປາຍ. ໂອ້ ເຂົາຈະໄປຫາຢູ່ຫາກິນຕາມທຳມະຊາດເນາະ ສ່ວນຫຼາຍເນາະ. ອໍ ໂອ້ ບ້ານເຮົານີ້ງາມເນາະພໍ່ເນາະ ສະອາດດີເນາະ ບ້ານເຮົານີ້ເນາະ. ໂອ້ ຄັກແທ້. ເປັນຊົນເຜົ່າມົ້ງ 100% ເລີຍເນາະພໍ່ເນາະ? 100%. ອໍ ມີຫຼາຍຫຼັງຄາເຮືອນບໍ່? 80 ປາຍ. ໂອ້ 80 ປາຍອະ. 80 ປາຍຫຼັງຄາ. ໂອ້ ຫຼາຍແທ້ເນາະ. ອາຊີບບ້ານເຮົານີ້ກໍຄືການລ້ຽງສັດເນາະ ເປັນຕົ້ນເນາະ. ເອີ. ພໍ່ເຖົ້າເປັນເລື່ອງງົວຫຼາຍບໍ່? ງົວບໍ່ຫຼາຍປານໃດ. ບໍ່ຫຼາຍປານໃດ. 10 ໂຕ. ອໍ ພໍມີແນວເນາະ. ແນວດອກເອີຍ. ຍັງບໍ່ທັນໄປໄຮ່ຕິຍາມນີ້ອະ? ຍັງ. ຍັງເນາະ. ເຂົາຈະຢູ່ເຮືອນ. ເດືອນເມີນີ້ແຫຼະ. ໂອ້ ເດືອນເມີນີ້ຫວາ. ເດືອນເມີແບບວ່າສຽງຈະມາທ່ຽວເບິ່ງເຂົາເຈົ້າປູກເຂົ້າໄຮ່. ນີ້ເນາະ ນີ້ກໍຄືຊົນເຜົ່າມົ້ງເນາະ ທີ່ອາໄສຢູ່ໃນບ້ານ ບ້ານເມື່ອກີ້ ບ້ານເຮົານະ ເອີ້ນບ້ານປ້ອມຄໍ. ໂອ້ ບ້ານເກົ່າແກ່ເນາະພໍ່ເນາະ. ເກົ່າແກ່ 20 ປາຍປີແລ້ວເດ້ ຮອດ 30 ປີເດ້. ໂອ້ 20 ກວ່າປີ ຫາກໍມາຕັ້ງ 20 ປາຍປີນີ້ເນາະ. ເອີ. ມາແຕ່ທາງເລີບ້ານເຮົານະ? ມາແຕ່ຍອດບໍ່. ຍອດບໍ່ ຍອດບໍ່ທາງເມືອງກວັນຫັ້ນຫວາ. ໂອ້ ມາໄກເນາະ. ທຳອິດແມ່ນຄືຈະແມ່ນມາຕັ້ງຖິ່ນຖານຢູ່ແຖວນີ້ ແມ່ນມາລ້ຽງງົວລ້ຽງຄວາຍກ່ອນບໍ່ ຫຼືວ່າເຮັດແນວໃດພໍ່? ມາກ່ອນ ມາອັນເຮັດໄຮ່ກ່ອນແລ້ວ. ເຮັດໄຮ່ຫວາ. ໂອ້ ສະແດງວ່າອັນຊົນເຜົ່າມົ້ງນີ້ເຂົາເຈົ້າຈະມັກຍ້າຍໄປເຮັດໄຮ່ບ່ອນເລີສະດວກ ແລ້ວກໍມີສະຖານທີ່ເຮັດໄຮ່ເຮັດໝາກເຮັດກິນເນາະ. ສະຖານທີ່ເຮັດນາ ທາງການຜະລິດແມ່ນບໍ່ມີ. ໂອ້. ແລ້ວມາຊອກລ້ອນເລີຍ ຢ່າງໜຶ່ງມາທາງການຜະລິດແຫຼະ ທາງມາລ້ຽງສັດແຫຼະ. ອໍ ເຈົ້າ ເຈົ້າ ແລ້ວກໍເໝາະແກ່ການປູກພືດລ້ຽງສັດເນາະ. ຊົນເຜົ່າມົ້ງນີ້ມັກຢູ່ອາກາດທີ່ເຢັນເນາະພໍ່ເນາະ. ເນາະ. ເອີ ອາກາດເຢັນທີ່ເດີເຂົາເຈົ້າຈະມັກຢູ່ຊີ້ນະ ກໍຍ້ອນວ່າລ້ຽງສັດກັບປູກພືດເນາະ. ເອີ ເຈົ້າ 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 ອ້າວ ຂອບໃຈຫຼາຍເດີພໍ່ເດີ. ອັນນີ້ກໍຄືຖາມພໍ່ເພິ່ນເລັກໆນ້ອຍໆເນາະ. ໄປ ລູກຈະຍ່າງເລາະກ່ອນເດີ. ເປັນວິຖີຊີວິດຂອງເຂົາເຈົ້າເນາະ. ປ້າ ອິນນັ້ນກ້ອນຫີນນີ້ ເອົາອິນໃຫ້ເບິ່ງເດ້ ອິນແບບເລີຍ. ນີ້ກໍເຄື່ອງຫຼິ້ນຂອງເດັກນ້ອຍເນາະ ທີ່ເຂົາເຈົ້າຢູ່ໃນເຂດດອຍ ຫຼືວ່າເຂດຊົນນະບົດນີ້. ເອີ ຄັກເນາະ. ຢູ່ໃສ? ລູກຢູ່ຊຳເຕີນີ້ດອກ. ເອີ ໂອ້ ຄັກແທ້. ຫຼິ້ນແບບນີ້ກໍຫຼາຍຄົນເນາະ ຄືຈະຫຼາຍຄົນທີ່ໄດ້ຜ່ານຫັ້ນນະເນາະ ຈຸດນີ້ນະເນາະ. ໜ້າຮັກເລີຍທຸກຄົນ. ຕອນນີ້ເຮົາກໍຍ່າງເລາະຊົມເບິ່ງບັນຍາກາດຢູ່ໃນບ້ານເນາະ ໃນບ້ານຂອງຊົນເຜົ່າມົ້ງນີ້ແຫຼະເນາະ. ໂອ້ ຫຼາຍຄົນແທ້ຢູ່ນີ້ນະ. ອໍ ຄັກເນາະ ເຂົາເຈົ້າອັນແຊວແພ. ສະບາຍດີ. ເຮັດອັນເລີເດ້ແມ່? ເຮັດແຊວແພຫວາ. ນີ້ກໍຄືຊົນເຜົ່າມົ້ງທີ່ເຂົາເຈົ້າແຊວແພເນາະ. ໂອ້ ຄັກ. ຊິຂໍເບິ່ງເດີແມ່ເດີ. ແມ່ ອັນແຊວອັນນີ້ໄປຂາຍຫວາ ຫຼືວ່າເຮັດນຸ່ງຫວາ? ຂາຍ. ໄປຂາຍ. ອໍ ເຮັດໄດ້ອະ ເຮັດໄດ້. ໂອ້ ມີຜູ້ສາວເດ້ ມີລູກສາວທາງນັ້ນ. ລູກສາວແມ່ຫວາ? ແມ່ນນະ. ບໍ່ແມ່ນ ລູກເປີແລ້ວ. ໂອ້ ລູກເປີຍັງຍົງເລີຍເນາະ ລູກເປີເມີວ່ານີ້. ມາເອເລີ. ມາຫຼິ້ນເນາະ ມາທ່ອງທ່ຽວ. ມາທ່ຽວເບິ່ງບັນຍາກາດບ້ານເຮົາ ມາເບິ່ງແມ່ແຊວແພນີ້ແຫຼະ. ໂອ້ ບ້ານເຮົາອາກາດດີເນາະ ອາກາດເຢັນດີເນາະ. ນີ້ເບິ່ງແມ່ ວິວງາມໆ ບ້ານເຮົານີ້ ບ້ານຊົນເຜົ່າມົ້ງ. ອັນນີ້ແມ່ນສວນຜັກບໍ່ນີ້? ສວນຜັກເຂົາເຈົ້າເນາະ ນີ້ຈະປູກແບບນີ້ແຫຼະທຸກຄົນເນາະ ຢູ່ໃນດອຍນີ້ປູກອະເລີກໍເປັນ. ໂອ້ ບ້ານເຮົານີ້ປູກອະເລີກໍງາມເນາະ ອາກາດດີເຢັນດີນີ້. ຍາມນີ້ຍັງບໍ່ທັນໄດ້ໄປໄຮ່ເນາະແມ່ເນາະ. ຍັງບໍ່ໄດ້ເຮັດເນາະ ຍັງຕື່ມປະມານເດືອນໜຶ່ງເນາະ ເດືອນໜຶ່ງຕື່ມ. ເຂົາເຈົ້າຍັງເປັນຊ່ວງທີ່ວ່າຢູ່ລາ ຍັງບໍ່ທັນໄດ້ໄປເຮັດໄຮ່ເນາະ. ໂອ້ ທາງນີ້ກໍແຊວແພວ່າ. ໂອ້ ຫຍິບນີ້ທາງນີ້ ຊິຂໍເບິ່ງແດ່ເດີ. ເບິ່ງໄດ້. ອັນນີ້ນີ້ເຂົາເຈົ້າ ຫຼັງຈາກທີ່ແຊວແລ້ວຈະມາຫຍິບ ຫຍິບແນວນີ້ເນາະ. ໂອ້ ຂໍເບິ່ງກ່ອນ. ອໍ ມືດ ເຂົາເຈົ້າໃຕ້ໄຟ. ໂອ້ ມີໄຟພ້ອມບາດນີ້. ແມ່ນ. ຄັກເນາະ ເຄື່ອງຈັກເຈົ້ານີ້ມີໄຟພ້ອມເລີຍແນວນີ້. ເຂົາເຈົ້າກຳລັງຫຍິບ ເພາະວ່າເປັນການຖັກແຊວເນາະ ຖັກແຊວແລ້ວກໍເປັນວິຖີຊີວິດຂອງເຂົາເຈົ້າໃນຊ່ວງທີ່ບໍ່ໄດ້ເຮັດວຽກເນາະ. ໄອ້ນີ້ແມ່ນອັນຖັກແຊວ ໄອ້ນີ້ແມ່ນກຳລັງຕັດ ຫຼືວ່າຫຍິບ ທາງນີ້ກຳລັງແຕ່ງຕົວ ແຕ່ງຕົວໃຫ້ເທີງາມນີ້ເນາະ. ນີ້ກໍຄືວິຖີຊີວິດຂອງຊົນເຜົ່າມົ້ງເນາະ. ເລື່ອງການຖັກແຊວເນາະ ຜູ້ຍິງນະ ຜູ້ຍິງເຂົາຈະຖັກແຊວ ຜູ້ຊາຍນີ້ເຂົາເຈົ້າຈະໄປຫົວສວນງົວສວນຄວາຍ ໄປເບິ່ງງົວເບິ່ງຄວາຍຕາມປ່າຕາມເຂົາຫັ້ນແຫຼະເນາະທຸກຄົນ. ເຫັນແຕ່ຜູ້ຍິງ ເພາະວ່າຜູ້ຍິງນີ້ຈະດຸໝັ່ນເລື່ອງການຖັກແຊວເນາະ. ປ້າ ມາເລາະເບິ່ງທາງນີ້ກ່ອນ. ແມ່ເຖົ້າເພິ່ນກໍຍັງແຂງແຮງນີ້ ກໍຍັງແຊວ. ສະບາຍດີ. ໂອ້ ສະບາຍດີ. ສະບາຍດີບໍ່? ໂອ້ ແມ່ເຖົ້າ ແມ່ເຖົ້າກໍຍັງແຊວເກັ່ງອະ. ປ້າ ຍັງຕາຫຸງແທ້ເນາະ. ເບິ່ງແມ່ ແມ່ເຖົ້າອາຍຸຈັກ ແມ່ເຖົ້າຈັກປີແລ້ວແມ່ເຖົ້າ? ອາຍຸຈັກປີແລ້ວ? ບໍ່ຮູ້ ບໍ່ຮູ້ ເຖົ້າບໍ່ຮູ້ແລ້ວ. ບໍ່ຮູ້ວ່າອາຍຸເທົ່າໃດ. ບໍ່ຮູ້ແລ້ວ. ປ້າ ແຕ່ກໍຍັງແຊວ ດຽວແມ່ເຖົ້າບໍ່ຮູ້ແລ້ວ. ກໍຍັງອັນແຊວແພເກັ່ງເນາະ. ໂຕແຮງເຈົ້າເລັວຢູ່. ໂອ້ ແຮງອີເຈົ້ານີ້ໝູ່ລູກ. ເຮືອນເລີກໍແຊວໝົດເນາະນີ້ເນາະ. ເຮືອນເລີກໍເຮັດໝົດເນາະ. ເຮືອນເລີກໍເຮັດໝົດ. ຜູ້ຍິງລະຮູ້ເຮັດໝົດນີ້ເນາະ. ຜູ້ຊາຍໄດ້ໄປເບິ່ງງົວຫວາ? ໃສ່ໄປ ໄປຫາກິນ ຫາປູຫາປາເນາະ. ອັນນີ້ກໍຄືບັນຍາ ມາອິນເນາະ. ມາອິນ ມາເບິ່ງບັນຍາກາດບ້ານເຮົາ. ມາເບິ່ງບັນຍາກາດຂອງຊົນເຜົ່າມົ້ງ. ໄອ້ດຽວຫັ້ນມາ ນີ້. ອໍ ຄັກເນາະ. ຢູ່ກະເລີເລ ຢູ່ຊຳເຕີເນາະ. ຢູ່ຊຳເຕີນີ້. ຢູ່ຊຳເຕີນີ້ ມາທ່ຽວເບິ່ງບັນຍາກາດບ້ານເຮົາ. ມາແລ້ວກໍເຫັນບັນຍາກາດເນາະ ພໍ່ແມ່ທີ່ເຂົາເຈົ້າຫຍິບແຊວເນາະ. ອັນນີ້ນີ້ຂາຍແມ່ນບໍ່? ແມ່ເຖົ້າກໍເຮັດຂາຍ. ເຮັດຂາຍ. ໂອ້ຍ ແມ່ເຖົ້າຍັງຫາເງິນເກັ່ງແທ້ ແມ່ເຖົ້າເນາະ. ເກັ່ງເລີຍລະ ບໍ່ໄດ້ເງິນລະວ່າ. ແມ່ເຖົ້າເພິ່ນຍັງຫາເງິນເກັ່ງແທ້. ເອ ຈັງໄລ ເດືອນໜຶ່ງໄດ້ຈັກອັນແມ່ເຖົ້າອະ? ເດືອນໜຶ່ງໄດ້ຈັກອັນ? ເຮັດອັນນີ້ໄດ້ຈັກອັນ? ໂອ້ ຈະນູ້ເລີຍຫວາລອງ. ຖ້າຈະມາ ໄດ້ກີ່ອັນ? ສອງສາມມື້ ສີ່ມື້ ຈັ່ງໄດ້. ສີ່ມື້ໄດ້ອັນໜຶ່ງ. ໄປຂາຍລາຄາເທົ່າໃດນີ້? ລາຄາເຊີ ອັນໜຶ່ງຈັກພັນ? 400,000. 400,000. ແມ່ເຖົ້ານີ້ນະ ສີ່ມື້ໄດ້ອັນໜຶ່ງ ແລ້ວຂາຍ 400,000. ໂອ້ ໄດ້ເງິນຫຼາຍແທ້ ສີ່ຫ້າແສນພຸ້ນນະ. ປ້າ ແມ່ເຖົ້າເງິນເອ ເຫຍື່ອເອລຳ ແມ່ເຖົ້າອະ. ຊື້ອັນນີ້ ຊື້ເຂັນເຊີ 300,000 ແຫຼະ. ຊື້ນີ້ນະ 300,000. ໂອ້ ຊື້ນີ້ 300,000 ແຕ່ວ່າໄປຂາຍ 500,000. ສີ່ມື້ໜຶ່ງໄດ້ກຳໄລຢູ່ 200,000 ເນາະ ເຖົ້າເຮັດໄດ້ເນາະ. ອໍ ແສນແນ່ ໄດ້ກຳໄລ ອໍ ແສນ. ອໍ ຄັກເນາະ ແມ່ເຖົ້າເນາະ. ບໍ່ໄດ້ເງິນເນຍວ່າ ບໍ່ໄດ້ເງິນ. ແມ່ເຖົ້າລຸມັນ ໄທ. ອັນຍັງລະເອັດບໍ່ ອັນນັ້ນ ເສັ້ນຝ້າຍນະ ເອົາໜັງໄມ້ມາເຮັດນະ ແມ່ນບໍ່? ບໍ່ເຮັດດອກຫວາ ມີແຕ່ເສື້ອເນາະ. ເຮັດນຳ ບໍ່ຮູ້ວ່າແນ່ ບໍ່ຮູ້ວ່າ. ທຸກຄົນເນາະ ທີ່ເຂົາເຈົ້າເອົາຝ້າຍຫັ້ນນະ ເອົາເປືອກໄມ້ຫັ້ນນະມາເຮັດໄດ໋. ແຕ່ວ່າບາງຄົນເຂົາກໍຊື້ເອົາ ແຕ່ວ່າຄັນບໍ່ມີຄວາມຮູ້ມັນແທ້ໆນີ້ເຮັດບໍ່ໄດ້ເນາະ ນັ້ນນະ ມັນຫຼາຍຂັ້ນຕອນທີ່ສຸດເລີຍ. ໂອ້ ອັນນີ້ບໍ່? ນີ້ໆໆໆໆ ມົ້ງແມ່. ອັນນີ້ຈັ່ງແມ່ນມົ້ງແທ້ໆເລີຍແຫຼະເນາະ. ປ້າ ອັນນີ້ຄືໜັງກໍໄມ້ເນາະ ເປືອກໄມ້ທຸກຄົນ ແຕ່ເຂົາເຈົ້າເອົາມາເຮັດເປັນເຄື່ອງນຸ່ງ ນຸ່ງຫົ່ມນີ້ຫຼາຍເດີ ລາຄາແພງເດ້ນີ້. ຄັນຂາຍນີ້ໄດ້ປະມານເທົ່າໃດ ສອງອັນນີ້? ແປງເລີຍ ແປງ ແປງເອງເລີຍ. ໂອ້ ເບິ່ງໆເນາະ ເພິ່ນຍັງມີຫຼາຍບໍ່? ຍັງມີຫຼາຍບໍ່? ຍັງມີເອບໍ່? ເອີ ຂໍເບິ່ງໜູກັນເລີຍ ນີ້ຂໍເບິ່ງເດີ. ອັນນີ້ຢູ່ໃນເຮືອນເນາະ ໃນເຮືອນເພິ່ນ. ປ້າ ໂອ້ ເປັນເປົ້າແມ່ນບໍ່? ໂອ້ ອັນນີ້ຍັງບໍ່ທັນສຳເລັດຫວາ? ບໍ່ສຳເລັດນີ້ ແຕ່ວ່າມານີ້. ນີ້ທຸກຄົນເນາະ ອັນນີ້ ນີ້ ອັນນີ້ກ່ອນຈະໄດ້ອັນເຄື່ອງນຸ່ງທີ່ເຂົາເຈົ້າເປັນເອກະລັກຂອງຊົນເຜົ່າມົ້ງແມ່ນນີ້ ແນວນີ້ແຫຼະ. ມົ້ງແຕ້ໆ ມົ້ງແຕ້ໆເດ້ນະ. ໂອ້ ນີ້ເປັນເປົ້າ ອັນນີ້ແມ່ນໝົດບໍ່? ໂອ້ ທຸກຄົນ ເປັນເປົ້າເລີຍເນາະ. ລຸມັນເນາະ ອັນນີ້ນະ ລຸມັນ ຄັນຖ້າຜູ້ເລີບໍ່ລຸ ອັນເຍີເນາະ. ໂອ້ ອັນເຍີແທ້ອັນນີ້ເນາະ ງາມເດ້ ເຈົ້າເຮັດນີ້ງາມເດ້ເນາະ. ແຕ່ລະປີເຮັດທຸກປີຫວາ? ເຮັດທຸກປີເລີຍແມ່ນບໍ່? ໂອ້ ບໍ່ຮູ້ ບໍ່ຮູ້ຄວາມເນາະ ບໍ່ຮູ້ວ່າ. ນີ້ເບິ່ງ ນີ້ ອັນນີ້ກໍແມ່ນໝົດເນາະ ນີ້ ແມ່ນເລີຍ. ນີ້ຄືຝ້າຍທີ່ເຂົາເຈົ້າຈະເອົາມາຜະລິດເຮັດເຄື່ອງນຸ່ງເນາະ ເຄື່ອງນຸ່ງຫົ່ມ. ເອົ້າ ຂອບໃຈເນີ ໄດ້ເບິ່ງນຳເນີ. ເປັນເລີຍ. ເອົາໄວ້ເນາະ. ນີ້ກໍຄືວິຖີຊີວິດຂອງຊາວເຜົ່າມົ້ງທຸກຄົນ ທີ່ເຂົາເຈົ້າຜະລິດເຮັດເຄື່ອງນຸ່ງຫົ່ມນີ້ແຫຼະເນາະ ເນື່ອງຈາກວ່າມີຄວາມດຸໝັ່ນເນາະ. ຢູ່ແຖວນີ້ກໍຄືທີ່ແມ່ນສູງກວ່າໝູ່ເລີຍເນາະ ເປັນບັນຍາກາດຢູ່ໃນບ້ານຊົນເຜົ່າມົ້ງ. ນີ້ເຮືອນເດີກໍແຊວໝົດ ນີ້ທາງນັ້ນກໍມີ ອໍ ທາງນັ້ນກໍແຊວ. ຜູ້ເລີເຂົາເຈົ້າກໍແຊວເນາະ ເນື່ອງຈາກວ່າເວລາວ່າງບໍ່ໄດ້ເຮັດໄຮ່ ບໍ່ໄດ້ໄປໄຮ່ຫັ້ນນະ. ນີ້ກໍແຊວແຟ. ສະບາຍດີ ຂໍເບິ່ງແດ່ເດີ. ອໍ ອັນນີ້ກໍແຊວຕິນ ແຊວສີນແມ່ນບໍ່? ແມ່ນ. ອໍ ໃຫ້ເບິ່ງແດ່ເດີ. ໂອ້ ງາມເນາະ. ຍັງເຂົ້າໂຮງຮຽນຫວາ? ຍັງ. ຍັງຮຽນຢູ່ກັນເລີຍ? ຢູ່ຊຳເຕີ. ຮຽນຢູ່ຊຳເຕີ. ມໍເລີແລ້ວນ້ອງ? ມໍ 5. ມໍ 5. ໂອ້ ຍັງເປັນສາວນັກຮຽນເດ້ນີ້. ຊື່ເດີ ອ້າຍຂໍຖາມເດີ ຊື່ແນວເລີ? ຊື່ເຍຍ. ຊື່ເຍຍ. ໂອ້ ຊື່ເງິນນີ້ຊັ້ນເນາະ. ມື້ນີ້ກະວັນເສົາເນາະ ເປັນມື້ວັນພັກ ນ້ອງໆກະແຊວແພ. ອັນນີ້ລະໄປແຊວຢູ່ໂຮງຮຽນບໍ່? ໄປບ່ອນ ນ້ອງຢູ່ຫໍພັກຢູ່ຊຳເຕີນຫວາ? ແມ່ນ. ອໍ ເນາະ ນີ້ກໍຄືການຖັກແຊວຂອງສາວມົ້ງ. ສາວມົ້ງນີ້ໝັ່ນເລີຍເນາະ ບໍ່ຫຼິ້ນໂທລະສັບເນາະ. ແຊວອັນນີ້ຈັກໄດ້ເງິນເນາະ ຫຼິ້ນໂທລະສັບລະເສຍເງິນບໍ່? ເສຍ. ຫຼິ້ນໂທລະສັບລະເສຍເງິນ ແຕ່ວ່າອັນຖັກແຊວອັນນີ້ລະຈະໄດ້ເງິນເດ້ທຸກຄົນ. ກໍຄືວິຖີຊີວິດຂອງເຂົາເຈົ້າເນາະ ຊ່ວງໄລຍະນີ້ ຍັງບໍ່ທັນໄດ້ໄປອັນເຮັດໄຮ່ເນາະ? ບໍ່. ບໍ່ນະ. ໂອ້ ຍັງປະມານເດືອນໜຶ່ງໄດ້ໄປບໍ່ ເຮັດໄຮ່ນະ? ໄດ້ໄປປູກເຂົ້າໄຮ່ນະ? ປະມານເດືອນໜຶ່ງຫວາ? ປະມານເດືອນໜຶ່ງຕື່ມ ເຂົາເຈົ້າຈະໄປປູກເຂົ້າຢູ່ໃນໄຮ່ຢູ່ໃນດອຍເນາະ. ພໍຍາມປູກເຂົ້າແລ້ວ ອ້າຍຈຶ່ງມາເບິ່ງນຳເດີ. ໄກບໍ່ ຈຸນ້ອງໄປປູກເຂົ້າ? ບໍ່ໄກແຮງ. ບໍ່ໄກແຮງ. ຂີ່ລົດຈັກໄປໄດ້ບໍ່? ໄດ້. ອໍ ເຈົ້າ ເຈົ້າ. ນ້ອງເຢຍ ນ້ອງເຢຍນີ້ມີຄູ່ຮັກແລ້ວບໍ່ ນ້ອງເຢຍນີ້? ບໍ່. ບໍ່. ນ້ອງເຢຍເພິ່ນວ່າບໍ່ ຍັງບໍ່ມີເດີ ຍັງໂສດ. ມັກຜູ້ບ່າວອາເມລິກາບໍ່? ມັກບໍ່? ຄັນມັກບ່າວສຽງຈິຊອກ. ບໍ່ຮູ້. ຍັງບໍ່ຮູ້ເນາະ ຍັງຕັດສິນໃຈບໍ່ໄດ້ເລື່ອງຄວາມຮັກ ເພາະວ່າຍັງເປັນນັກຮຽນເນາະ. ຮຽນຈົບກ່ອນຈັ່ງເອົາຜົວເນາະ. ຮຽນຈົບແລ້ວໄປຮຽນຕໍ່ເນາະ. ໄປຮຽນຕໍ່ຢູ່ວຽງແລ້ວເນາະ ເປັນສາວໃນເມືອງ. ຍັງອີກ 2 ປີເນາະ. ຍັງປີປາຍ. ປີນີ້ ມ.6 ບໍ່? ມ.5 ແລ້ວ. ມ.5 ປີໜ້າ ມ.6 ມ.7 ຍັງ 2 ປີກໍຊິຈົບແລ້ວເດ້ເນາະ. ມື້ໜຶ່ງແຊວໄດ້ຈັກຜືນເນາະ? ອັນນີ້ນະ ຈັກມື້ແລ້ວອັນນີ້ນະ? ຈັກມື້ຈັ່ງຊິໄດ້ຂາຍນະ? ເດືອນໜຶ່ງຫວາ? ເດືອນໜຶ່ງ. ເອນະ. ເຮັດເອເນາະ. ໂອ້ ອັນນີ້ມີຄົນມາເກັບຊື້ບໍ່? ມີ. ອໍ ແພງບໍ່? ນ້ອງຂາຍອັນໜຶ່ງເທົ່າໃດ? 8 ແສນເນາະ. 8 ແສນ. ໂອ້ ເດືອນໜຶ່ງຈັ່ງໄດ້ເນາະ. ເປັນວຽກເສີມເນາະ ຄັນເຮັດແທ້ກໍຕັ້ງໃຈເຮັດກໍໄຫວດອກເນາະ. ອໍ ນ້ອງເຢຍນີ້ມັນເນາະ ນ້ອງເຢຍນີ້ເນາະ. ສາວມົ້ງບ້ານເຮົານີ້ມີແຕ່ຜູ້ຢັດໆເນາະ ຜູ້ງາມໆເລີຍເນາະ. ສາວມົ້ງກະໂປງລາຍ. ຍາມກິນຈຽງມານ້ອງກໍມີບໍ່ ເປັນຊຸດຂອງມົ້ງນະ? ມີ. ອໍ ຍາມກິນຈຽງມາ ບ່າວສຽງຊິມາເບິ່ງຈຸນ້ອງນຸ່ງເນີ. ຄັນບໍ່ກິນຈຽງບໍ່ເນາະ ເປເຈົ້ານີ້ຕັ້ງບໍ່ນຸ່ງເລີຍເນາະ ເຄື່ອງອັນນີ້ເນາະ. ອໍ ເປັນເຄື່ອງປະດັບເນາະ ປະຈຳຮີດຄອງຂອງຊົນເຜົ່າມົ້ງເນາະ. ອໍ ຄັກເນາະ ລູກມັນແທ້ສາວມົ້ງນີ້. ຂອບໃຈເນີນ້ອງເຢຍເນີ. ຂອບໃຈເອເນີ. ໂອ້ ທຸກຄົນເນາະ ເລື່ອງການເລາະທ່ຽວຊົມເບິ່ງບັນຍາກາດຂອງຊົນເຜົ່າມົ້ງນີ້ກະຄັກເລີຍເນາະ. ແຕ່ລະເຮືອນນະ ແຕ່ລະເຮືອນເຂົາເຈົ້າຈະມີຄົນຖັກແສ່ວໝົດເລີຍເນາະ. ນີ້ເຂົາເຈົ້າຖັກແສ່ວ ຖັກແສ່ວນີ້ກໍມີລາຍຮັບແທ້ໆເດ້ທຸກຄົນເນາະ ເພາະວ່າມີຄົນມາປ່ອຍ ເອີ ແສ່ວ ແລ້ວກໍມີຄົນມາຮັບຊື້ຊີ້ນະ. ອຸປະກອນ ຫຼືວ່າວັດຖຸແມ່ນເຂົາເຈົ້າຈະເອົາມາເຮີ ແລ້ວເອົາແຕ່ຄາມືຈັ່ງຊີ້ແຫຼະເນາະ. ໂອ້ ນີ້ທາງນັ້ນກໍແສ່ວ ຈັກໜ້ອຍເຮົາຈຶ່ງໄປ. ທາງນັ້ນເຮົາ ນີ້ຜູ້ສາວນ້ອຍກໍແສ່ວຫຼາຍຄົນ ຈັກໜ້ອຍເຮົາຈຶ່ງໄປເນາະ ໄປເບິ່ງບັນຍາກາດລອງເບິ່ງເນາະ. ຈະເລາະແຖວນີ້ກ່ອນ ແລ້ວຈັກໜ້ອຍອອກໄປທາງນັ້ນເນາະ. ເລື່ອງການທ່ຽວຊົມເບິ່ງບັນຍາກາດຂອງຊົນເຜົ່າມົ້ງ. ອໍ ສະບາຍດີ. ສະບາຍດີ. ເຮັດເລີຍເດ້ພໍ່ເຖົ້າ. ຢູ່ລາເນາະ. ຢູ່ລາເນາະ. ເອົາມາໃຫ້ເລີຍນີ້ ເອົາມາໃຫ້ເລີຍເບີໃໝ່ນີ້. ວ່າເອົາມາຂາຍ. ຮະ? ເຂົາຊື້. ມີຄົນຊື້ຫວາ? ອໍ ຊື້ໄປແບບເລີຍນີ້ ໂລໜຶ່ງເທົ່າເລີຍ? ນັ້ນລະ ເຂົາບໍ່ຮູ້. ອໍ ມີຄົນມາສັ່ງແມ່ນບໍ່? ເຂົາສັ່ງມາ. ອໍ ເນາະ ເຂົາເຈົ້າຈະມາເລາະຫຼິ້ນເນາະ. ເລາະທ່ຽວ. ໂລໜຶ່ງຈັກພັນຫວາ ຈຸນ້ອງຮູ້ຫວາ? ວ່າ ໂຄລະໂລ 4000. ໂຄລະໂລ 4000 ກີບ. ອໍ ອັນນີ້ເປັນຫຍ້າຄິວເນາະ ຫຍ້າຄິວ ບ້ານເຮົາເອີ້ນຫຍ້າດອກລອນ. ຈະມາຕາກແຫ້ງແລ້ວ ໂຄລະໂລໜຶ່ງ 4000 ກີບເນາະ ອັນນີ້ນີ້. ຈະມີຄົນມາສັ່ງເຂົາເຈົ້າເນາະ ສັ່ງເຂົາເຈົ້າເກັບ. ອໍ ຄັກເນາະ ບັນຍາກາດບ້ານເຂົາເຈົ້ານີ້ສະອາດດີເດ້. ບໍ່ເຫັນວ່າມີຖົງຢາງບໍ່ຫຍັງຕ່າງໆ ທີ່ວ່າຖິ້ມຊະຊາຍເນາະ ກໍຄືແບບທຳມະຊາດອີ່ຫຼີເດ້. ໂອ້ ທາງນີ້ອະວິວ ຈະພາທຸກຄົນຊົມເບິ່ງວິວທາງນີ້ກ່ອນ. ໂອ້ ວິວງາມເນາະ. ໂອ້ ວິວງາມແທ້ທາງນີ້ເນາະ. ນີ້ ເອົ້າ ທາງນີ້ກໍແມ່ນເຂົາເຈົ້າເກັບໃບຫຍ້າຄິວເນາະ ເກັບໃບຫຍ້າຄິວນີ້. ໂອ້ ເກັບໃບຫຍ້າຄິວມາຕາກແຫ້ງເພື່ອຂາຍເອົາເງິນເນາະ. ເອົາ ທຸກຄົນ ນີ້ກໍຄືບັນຍາກາດເນາະ. ເອົາ ທຸກຄົນເນາະ ນີ້ກໍຄືບັນຍາກາດທີ່ບ່າວສຽງເລາະທ່ຽວຊົມເບິ່ງບັນຍາກາດຂອງບ້ານປ້ອມຄໍ ເມືອງຊຳໃຕ້ ແຂວງຫົວພັນ. ກໍເປັນບ້ານຊົນເຜົ່າມົ້ງໜຶ່ງເນາະ ທີ່ເຂົາເຈົ້າອາໄສຢູ່ຕາມສັນພູ ແລ້ວກໍເປັນບັນຍາກາດໜຶ່ງທີ່ ໂອ້ ດີໄດ້ເລີຍທຸກຄົນ ຄັກເນາະ. ແລ້ວກໍເປັນບ້ານທີ່ຢູ່ແບບທຳມະຊາດເລີຍເນາະ ແລ້ວກໍໄດ້ມາທ່ຽວເຫັນ ແລ້ວກໍເປັນການທັກແຊວຂອງຊົນເຜົ່າມົ້ງອີ່ຫຼີເນາະ. ແລ້ວກໍຢ່າລືມເດີ ໄປກົດຕິດຕາມເບິ່ງບ່າວສຽງໃນຄລິບຕໍ່ໄປເນາະ. ຄລິບນີ້ບ່າວສຽງກໍຈະຈົບສ່ຳນີ້ກ່ອນເດີທຸກຄົນ.